ມາ ເລີ່ມມາມື້ນີ້ເຮົາຈະມາຮຽນຮູ້ກ່ຽວກັບ API API Key. API Keyແມ່ນຫຍັງ? ພວກເຮົາຈະມາເຂົ້າໃຈຄຳວ່າ API. API ແມ່ນໂຕເຊື່ອມໂຍງລະຫວ່າງແອັບພລິເຄຊັນທີ່ເຮົາສ້າງຂຶ້ນມາ ພ້ອມກັບ AI ທີ່ກຳລັງນິຍົມຢູ່ປັດຈຸບັນ, ເຊິ່ງນັ້ນກໍຄືມີ Gemini ແລະ Open ChatGPT. ໃນສອງອັນນີ້ເຮົາຈະຍົກຕົວຢ່າງໃຫ້ທຸກຄົນໄດ້ເຂົ້າໃຈ ແລະ ວິທີການລົງທະບຽນ, ວິທີການດຶງເອົາ API ຈາກສອງບໍລິສັດນີ້. ຂໍແນະນຳໃຫ້ເຮົາຮຽນຮູ້ເນາະ ກ່ຽວກັບການນຳໃຊ້ ສຳລັບການລົງທະບຽນນຳໃຊ້ຂອງ Gemini ແມ່ນ AI Studio google.com ນີ້ ເຮົາສາມາດ create API ຢູ່ຫັ້ນໄດ້ເລີຍ. ແລະ ສຳລັບ ChatGPT ນັ້ນກໍຄືແພລດຟອມ openai.com ນີ້ ເຮົາສາມາດນີ້ ໃນ API ນີ້ແມ່ນໂຕເຊື່ອມຕໍ່ລະຫວ່າງແອັບພລິເຄຊັນເຮົາຂຽນ ແລະ ເຮົາໄປຢືມເອົາໂມເດວທັງສອງບໍລິສັດນີ້ມານຳໃຊ້, ເຊິ່ງເຮົາຈະມາປຽບທຽບໃຫ້ເຫັນວ່າໂຕໃດດີກວ່າ, ໂຕໃດບໍ່ດີກວ່າ ຫຼືວ່າແນວໃດ, ແຕ່ລະກະປຽບທຽບສົມທຽບລາຄາ. ໃນການໄດ້ API ຂຶ້ນມາແລ້ວເນາະ, ພວກເຮົາກໍຈະສາມາດເອົາ API ນັ້ນ, ເອົາລະຫັດນັ້ນ ເພື່ອໄປເຊື່ອມຕໍ່. ລະຫັດນີ້ເປັນຄວາມລັບ, ເຮົາບໍ່ແນະນຳໃຫ້ທຸກຄົນເອົາໄປເປີດເຜີຍ ຫຼື ເອົາໄປໃສ່ໃນໂຄດເນາະ. ແລະກໍ ແຕ່ API ນີ້ແຮ່ງໃຊ້ຫຼາຍກໍແຮ່ງເສຍເງິນຫຼາຍເນາະ, ອັນເພິ່ນຈະຄິດໄລ່ຕາມໂທເຄັນທີ່ເຮົາໃຊ້ເນາະ. ໂມເດວທີ່ນີ້ ບໍ່ວ່າຈະເປັນຂອງ API ຂອງ Gemini ນີ້ເນາະ, ມັນຈະມີພວກ Pro ພວກ Ultra ນີ້ເນາະ. ພວກນີ້ມັນຈະເປັນຊັ້ນສູງ, ແຮ່ງໃຊ້ຫຼາຍ, ແຮ່ງໃຊ້ໂມເດວສູງເທົ່າໃດ ແຮ່ງເສຍເງິນຫຼາຍເນາະ. ຄິດວ່າໃຫ້ແນະນຳ ເພາະວ່າໃນເປົ້າໝາຍໃນການເຮັດນີ້ ພວກເຮົາຈະແມ່ນສ້າງໃສ່ໂທເຄັນກ່ຽວກັບເຕັກຊື່ໆ. ມາເລີ່ມຕົ້ນທຳອິດໃນການຊອກຫາຂອງ API ຂອງ Google ເນາະ, Google ກໍແມ່ນ AI Studio Google Key ນີ້ເນາະ. ໃນການເຂົ້າໄປຫາເວັບໄຊເນາະ AI Studio ນີ້ ທຸກຄົນເຮົາຈະເຮັດແນວໃດ? ເຮົາທຳອິດເຮົາຈະຕ້ອງລົງທະບຽນກ່ອນເນາະ ເພື່ອໃຫ້ມັນເຂົ້າມາໃຫ້ເຫັນພາບເນາະ. ໃນການນີ້ແມ່ນຂອງພວກເຮົາແມ່ນໄດ້ລົງທະບຽນຮຽບຮ້ອຍເນາະ. ເປົ້າໝາຍຂອງເຮົາຄືການສ້າງແຊັດບອດ NLP Neural Language Program ເນາະ. ໃນການຂໍ API ກໍບໍ່ມີຫຍັງຍາກເນາະ, Create API Key ນີ້ເນາະ, Gemini Key. ເຮົາຈະສ້າງໂປຣເຈັກຂຶ້ນມາໃໝ່ກໍໄດ້ ຫຼື ຈະໃສ່ຫົວຂໍ້ມາໃນໃໝ່, ເຮົາຈະຂຽນຊື່ໂປຣເຈັກ, ເຮົາຈະລອງໃຫ້ເບິ່ງເນາະ. ໂປຣເຈັກຂອງເຮົາຢ່າງເຊັ່ນວ່າ ເຮົາຈະໃຊ້ຄຳວ່າ Asian Shop ເນາະ, Asian Shop ນີ້ ຢ່າງເຊັ່ນວ່າເຮົາໃສ່ວ່າ Asian ເອົາໃສ່ Asian Tudor ຊະ ຕາມເວັບໄຊທີ່ເຮົາກຳລັງສ້າງຢູ່ກ່ຽວກັບການຂາຍເຄື່ອງອອນລາຍເນາະ. Asian Tudor ນີ້ ເຮົາຈະໃສ່ຫັ້ນ ເປົ້າໝາຍເຮົາສ້າງ API ຈະໃຊ້ເວລາລໍຖ້າແດ່ໜ້ອຍໜຶ່ງເນາະ. ນີ້ເນາະ Asian Tudor ແລ້ວເຮົາກໍ create key. ໃນຄີໂຕນີ້ທຸກຄັ້ງທີ່ເຮົາສ້າງເນາະ ລະຫັດມັນກໍຈະມີຄວາມແຕກຕ່າງ ແລະກໍປ່ຽນແປງໄປຕາມແຕ່ລະການນຳໃຊ້ຂອງພວກເຮົາເນາະ. ຄືເຮົາ API Asian Shop Tudor ການເອົາລະຫັດ ເຮົາກໍກົດນີ້ເນາະ. ໃນການຂໍເຂົ້າ API Key ນີ້ເນາະ ເຮົາບໍ່ມີຫຍັງເນາະ. ຫຼັງຈາກທີ່ເຮົາສ້າງຂຶ້ນມາ ເມື່ອກີ້ເຮົາສ້າງ Asian Tudor ນີ້ເນາະ ເຮົາກໍກົດເຂົ້ານີ້ເລີຍເນາະ. API Key ເຮົາສາມາດ copy ເອົາລະຫັດນີ້ ແລ້ວກໍເອົາໄປພາດໃສ່ໃນໂປຣແກຣມຂອງເຮົາ. ພວກເຮົາຈະນຳໃຊ້ກ່ຽວກັບໂປຣແກຣມ LangChain ເນາະ ກ່ຽວກັບ API Key ນີ້ເນາະ ກໍບໍ່ມີຫຍັງເນາະ. ແຕ່ວ່າສຳຄັນທຸກຄົນຕ້ອງ ລັອກອິນ ອັນ user ຂອງຕົວເອງເຂົ້າມາກ່ອນເນາະ ເພື່ອໃຫ້ໄດ້ຄີຂອງຕົນເອງເນາະ ເພາະວ່າ API Key ຂອງແຕ່ລະຄົນບໍ່ຄືກັນ. ມາບັດນີ້ເຮົາຈະມາປຽບທຽບລາຄາຂອງ API Key ໃຫ້ຟັງເນາະ. ສຳລັບຂອງ Google ເພິ່ນຈະແບ່ງອອກເປັນສາມປະເພດ ກໍຄືເຮົາສາມາດນຳໃຊ້ໄດ້ຟຣີເນາະ ແລະມີທັງເພດເນາະ. ຟຣີກໍເພິ່ນກໍມີການຈຳກັດຢູ່ເນາະ ແຕ່ວ່າເຮົາກໍສາມາດໃຊ້ໄດ້. ຄິດວ່າພວກເຮົາເປັນນັກສຶກສາ ເຮົາຝຶກໃໝ່ ເຮົາຄິດວ່າຈະນຳໃຊ້ຕົວຟຣີນີ້ເນາະ ເພື່ອທົດລອງນຳໃຊ້ ແລ້ວກໍມີທັງ Enterprise ເນາະ ລາຄາກໍບໍ່ທຳມະດາເນາະ. ຄິດວ່າເຮົາທົດລອງໃຊ້ ເຮົາສາມາດນຳໃຊ້ຕົວນີ້ໄດ້ຢູ່ເນາະ. ເຮົາສາມາດນຳໃຊ້ຕົວຟຣີ Get Free User ນີ້. ຫຼັງຈາກທີ່ເຮົາຮູ້ຈັກຂອງ Google ແລ້ວເນາະ ເຮົາຈະມາຮູ້ຂອງ ChatGPT ນັ້ນກໍຄືແພລດຟອມ Open AI Key ເນາະ. ໃນທີ່ນີ້ມາກໍຈະຂຶ້ນມານີ້ເລີຍ User ເນາະ. ເ ຮົາກໍເຂົ້າມາຕາມລະບົບນີ້. ສຳລັບນີ້ກໍບໍ່ມີຫຍັງຫຼາຍເນາະ ຂອງ ChatGPT ນີ້ກໍເຮົາ ສິ່ງສຳຄັນເນາະທຸກຄົນ ເຮົາຕ້ອງລັອກອິນນີ້ເຂົ້າມາກ່ອນ. ໃນການ create ກໍກົດ create new ນີ້. ເຮົາສາມາດໃສ່ໂປຣເຈັກຂອງເຮົາ Asian Doodle ທີ່ເນາະ ເຮົາໃສ່ ອັນນີ້ເຮົາທົດລອງໃຊ້ຄືກັນເນາະ ເພື່ອເຮົາກໍ create ມັນກໍເປັນໂປຣເຈັກຂຶ້ນມາ. ອັນນີ້ເຮົາສາມາດ copy ໄປນຳໃຊ້ໄດ້ເລີຍເນາະ. ລະຫັດຕົວນີ້ຂໍແນະນຳວ່າບໍ່ເປີດເຜີຍ ຫຼື ເອົາໄປໃສ່ໃນໂຄດຫຍັງຕ່າງໆ ເພາະວ່າຕົວນີ້ແຮ່ງເຮົາໃຊ້ຫຼາຍເທົ່າໃດ ແຮ່ງໃຊ້ຫຼາຍເທົ່າໃດ ແຮ່ງຈະເສຍເງິນຫຼາຍເທົ່ານັ້ນເນາະ. ຂໍແນະນຳບໍ່ໃຫ້ເອົາໄປເປີດເຜີຍ. ເຈົ້າ ນີ້ກໍແມ່ນການດຶງຂໍ້ມູນຂອງທັງໂທເຄັນຂອງ ອັນນີ້ແມ່ນຂອງ GPT ແມ່ນຄ່າໃຊ້ຈ່າຍແຮ່ງເຮົາໃຊ້ ເພາະວ່າເປົ້າໝາຍຂອງພວກເຮົາແມ່ນສ້າງແຊັດບອດ Text to Text Pricing Token ພວກນີ້. ແຮ່ງ GPT ລ່າສຸດທີ່ເຮົາໃຊ້ຢູ່ປັດຈຸບັນນີ້ແມ່ນ GPT-5 ເນາະ ລາຄາຄ່າໃຊ້ຈ່າຍກໍບໍ່ທຳມະດາ. ທຸກຄຳສັ່ງທີ່ເຮົາປ້ອນເຂົ້າໄປກໍເສຍເງິນ, ຄຳສັ່ງທີ່ເຮົາສົ່ງກັບມາຄືນກໍເສຍເງິນ. ທຸກຢ່າງແມ່ນມີຄ່າໃຊ້ຈ່າຍເບິດ ເພາະວ່າເຮົາໃຊ້ກ່ຽວກັບເຕັກເນາະ, ເຮົາແຮ່ງໃຊ້ຕົວນ້ອຍເທົ່າໃດ ຄ່າໃຊ້ຈ່າຍກໍຍິ່ງນ້ອຍເຂົ້າໄປ. ເຮົາຄິດວ່າໃຫ້ແນະນຳທຸກຄົນໃຊ້ຕົວທີ່ປະຢັດໄປກ່ອນ, ຫຼັງຈາກເຮົາມີການພັດທະນາຝີມືເຮົາດີແລ້ວ ເຮົາຄ່ອຍປັບປຸງໄປໃຊ້ໄດ້. ແຕ່ອີກຢ່າງ ອີກປະການໜຶ່ງ ແຕ່ເຕັກມັນກໍໃຊ້ຈຳນວນໂທເຄັນທີ່ໜ້ອຍກວ່າ. ແນະນຳວ່າການໃຊ້ GPT ຫຼື Gemini ມັນກໍຂຶ້ນແລ້ວແຕ່ກັບຄວາມມັກຂອງແຕ່ລະຄົນ, ແຕ່ໂດຍສ່ວນຕົວແລ້ວເຮົາຄິດວ່າເຮົາມັກ GPT ເຊິ່ງຕອບຂໍ້ມູນໄດ້ຊັດເຈນ ແລະກໍຕົງຕາມໃຈທີ່ເຮົາມັກ. ແຕ່ Gemini ມັນກໍເປັນຕົວໜຶ່ງທີ່ວ່າເໝາະສົມໃນການເຮັດວຽກ ເພາະວ່າມີເຄື່ອງມືຄົບ. ຄິດວ່າທັງສອງນີ້ກໍຕັດສິນໃຈໄດ້ຍາກ, ຮັກເອື້ອຍກໍເສຍດາຍນ້ອງ. ຄິດວ່າຖ້າວ່າເອົາໃຊ້ສ່ວນຕົວ ເຮົາຂໍແນະນຳວ່າໃຊ້ GPT ເນາະ, ມັນຈະຕົງໂຈດເຮົາໄດ້ດີ, ແຕ່ຫາກໃຊ້ຂອງຫ້ອງການ ເຮົາຄິດວ່າຂໍໃຫ້ໃຊ້ Gemini ຈະດີກວ່າເນາະ. ຈົບເນາະ, ນີ້ກໍແມ່ນການນຳສະເໜີກ່ຽວກັບ API Key ຂອງທາງ Gemini ແລະກໍຂອງ ChatGPT. ລາກ່ອນ, ແລ້ວພົບກັນຄລິບຕໍ່ໄປກ່ຽວກັບເອົາຄີເພື່ອໄປນຳໃຊ້ຕົວຈິງ ໂດຍໃຊ້ LangChain.